ສິ້ນເດືອນກໍເໝືອນສິ້ນໃຈ ພີ່ນ້ອງ ຊິໄປຫາຊື້ແນວກິນແພງໆມາກິນກໍບໍ່ໄດ້ ເພາະວ່າເງິນເບິດແລ້ວວ່າຊັ້ນ. ລໍເງິນເດືອນງວດໃໝ່ອອກ ຈັ່ງໄປຊື້ໝູກະທະມາກິນເນາະ. ຜູ້ໃດສາຍປະຢັດ ຫຼືວ່າສາຍແບບວ່າມັກກິນໄຂ່ຈັ່ງຊີ້ ລອງມາເບິ່ງເດີພີ່ນ້ອງເດີ. ເມນູນີ້ຖືວ່າເລີດເລີຍ. ຖ້າສົມມຸດວ່າເຮົາເບື່ອກິນໄຂ່ຕົ້ມ ຫຼືວ່າໄຂ່ທອດແລ້ວ ລອງເອົາໄຂ່ມາເຮັດເອາະແບບນີ້ເບິ່ງເດີພີ່ນ້ອງ. ເອາະໄຂ່ໃສ່ປາແດກ ໃສ່ຜັກຊີລາວ ຕົ້ນຫອມນີ້ ຖືວ່າເປັນອີກເມນູໜຶ່ງທີ່ແບບວ່າກິນກັບເຂົ້າໜຽວກໍໄດ້ ກິນກັບເຂົ້າສວຍກໍໄດ້ເນາະ. ວິທີເຮັດກໍເຮັດງ່າຍໆເລີຍ ເອົາຕົ້ນຫອມຜັກຊີນີ້ມາຫັ່ນ ແລ້ວກໍໃສ່ເຄື່ອງຄຽງແບບມີຫອມແຂກນ້ອຍ ກະທຽມ ແລ້ວກໍໝາກພິກແດງຈິນດາເນາະ ເພື່ອວ່າຈະເອົາໄປຕຳເປັນເຄື່ອງ ຈະເອີ້ນວ່າເຄື່ອງແກງກໍໄດ້ເນາະ. ຕຳໃຫ້ມັນລະອຽດພໍສ່ຳໜຶ່ງ ຫຼືວ່າຕຳໃຫ້ພໍມັນຫຍາບໆ ຕາມທີ່ເຮົາຕ້ອງການໄດ້ເລີຍພີ່ນ້ອງ. ສ່ວນໂຕຂ້ອຍນີ້ມັກຫຍາບ ຫຼືວ່າມັກລະອຽດສ່ຳນີ້ເນາະ ເພາະວ່າເວລາເຮົາເອົາໄປເອາະ ມັນຍັງຈະໄດ້ຄ້ຽວຢູ່ຫັ້ນນະ. ແລ້ວກໍເຕາະໄຂ່ໃສ່ຖ້ວຍເນາະ ບາດນີ້ເນາະ. ໄຂ່ນີ້ຂ້ອຍໃສ່ເປັນໄຂ່ໄກ່ ມື້ນີ້ສີ່ຟອງພີ່ນ້ອງ ສີ່ຟອງນີ້ກໍຫຼາຍໆເຕີບເດ້. ແລ້ວກໍເອົາສາງນີ້ມາຕີໆແບບນີ້ເນາະ. ທີເດັດກໍຄືນ້ຳປາແດກພູແສງຈັນນີ້ລະ ໃສ່ລົງໄປມັນຈັ່ງນົວ. ຕັ້ງໝໍ້ກະທະໄດ້ເລີຍ ເອົາເຄື່ອງທີ່ເຮົາຕຳນີ້ລົງໄປຜັດໆ ໃຫ້ມັນຕິດກະທະຈັກເລັກຈັກໜ້ອຍ ໃຫ້ມັນຫອມຫັ້ນນະພີ່ນ້ອງ. ແລ້ວຈັ່ງຊິເອົານ້ຳໃສ່ເນາະ. ນ້ຳນີ້ຖ້າຜູ້ໃດມີນ້ຳສະຕັອກກໍໃສ່ເປັນນ້ຳສະຕັອກກໍໄດ້ເນາະ. ຖ້າບໍ່ມີນ້ຳສະຕັອກໃສ່ເປັນນ້ຳເປົ່ານີ້ລະ. ປຸງລົດເກືອ ຜົງນົວ ລົດດີ ສ່ຳນັ້ນພີ່ນ້ອງ. ຫຼັງຈາກນັ້ນກໍເອົາໄຂ່ທີ່ເຮົາຕີລົງໄປໄດ້ເລີຍເນາະ ເທລົງໄປໃຫ້ມັນເບິດເລີຍ. ແຕ່ວ່າຕອນເທລົງໄປນີ້ ແນະນຳໃຫ້ເອົາອັນທັບພີເຮົານີ້ຄົນໆ ມາແດ່ ເພາະວ່າໄຂ່ມັນອາດຈະຕິດໝໍ້ໄດ້ງ່າຍນະ ເພາະວ່າເຮົາຕີແບບນີ້ນະ. ນ້ຳມັນຢາກນ້ອຍໄປໜ້ອຍໜຶ່ງ ຂ້ອຍກໍເອົານ້ຳຕື່ມໃສ່ພີ່ນ້ອງ. ແລ້ວຂ້ອຍຊິເອົາໄຂ່ເຕາະໃສ່ໜ້າມັນໜ່ວຍໜຶ່ງເນາະ ແຕ່ວ່າໜ່ວຍນີ້ຂ້ອຍຈະບໍ່ຕີມັນນະ. ໃສ່ໄຂ່ແລ້ວກໍຕາມດ້ວຍຜັກຫອມ ຜັກຊີທີ່ເຮົາຫັ່ນໄວ້ໄດ້ເລີຍພີ່ນ້ອງ. ໃສ່ນ້ຳປາແດກພູແສງຈັນເຂົ້າໄປເນາະ ອັນນີ້ຄືທີເດັດເລີຍ. ຖ້າບໍ່ໃສ່ແມ່ນບໍ່ແຊບບໍ່ນົວພີ່ນ້ອງ. ນ້ຳປາແດກພູແສງຈັນນີ້ສາມາດໃສ່ອ່ອມ ໃສ່ເອາະ ໃສ່ສົ້ມຕອກສົ້ມຕຳ ຫຼືວ່າໃສ່ນ້ຳເຂົ້າປຸ້ນແຈ່ວຂີງນັ້ນນະ ກໍໄດ້ຄືກັນເດີພີ່ນ້ອງ. ເລີດແຮງ ບໍ່ເໝັນບໍ່ຄາວ ຮັບປະກັນຄວາມແຊບຄວາມນົວນີ້ບໍ່ໃຫ້ເວົ້າເລີຍ. ຖ້າຜູ້ໃດຢາກລອງຊິມ ສາມາດທັກແຊັດເຂົ້າມາໄດ້ເດີ. ເຮົາຈະຮັບສະເພາະຄົນທີ່ທັກແຊັດເຂົ້າມາ ເພາະວ່າເຮົາເຮັດເອງ ຕົ້ມເອງ ຄວາມສະອາດບໍ່ໃຫ້ເວົ້າ ກາລັນຕີໄດ້ເລີຍເນາະ. ຕັກເສີບໄດ້ເລີຍພີ່ນ້ອງ. ບາດນີ້ນະຄືເລີດແຮງເດີເມນູນີ້ເດີ ສົດກິນຕອນໜ້າໜາວຮ້ອນໆ ນີ້ຄືແບບໄຂ່ນະມັນມີໂປຣຕີນຢູ່ແລ້ວເນາະ ແລ້ວອີກຢ່າງຕື່ມຜັກເຂົ້າໄປນຳ ຄວາມແຊບຄວາມນົວເຂົ້າໄປອີກ ນີ້ຄືແບບທີໜຶ່ງໃນໃຈຂອງສັນເລີຍ. ຖ້າຜູ້ໃດຢາກເຮັດຕາມ ຫຼືວ່າສາຍປະຢັດ ລອງໄປເຮັດກິນເບິ່ງເດີພີ່ນ້ອງເດີ. ແຊບຄືກັນເດ້ ກິນກັບເຂົ້າສວຍກໍໄດ້ ຫຼືວ່າກິນກັບເຂົ້າໜຽວກໍໄດ້ຫັ້ນນະ. ຂ້ອຍນະເຮັດກິນປະຈຳເລີຍ ມັກຫຼາຍ ແລ້ວກໍແຊບຫຼາຍ ແຊບແຮງພີ່ນ້ອງ. ລົດຊາດມັນຈະຄ້າຍໆຄືແກງອ່ອມເດີ ແຕ່ວ່າຢາກໃຫ້ລອງເຮັດເບິ່ງວ່າມັນຊິເປັນຈັ່ງໃດ ແລ້ວພວກເຈົ້າຊິມັກບໍ່.